ຈະມາເບິ່ງມິດຕະພາບແບບພິເສດທີ່ມີໜຶ່ງບໍ່ມີສອງໃນໂລກໃບນີ້ ລະຫວ່າງລາວ ແລະ ຫວຽດນາມ. ມາຮອດຕອນເຊົ້າຂອງມື້ວັນທີ 3 ທັນວາ 2025 ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ສະຫາຍ ຟາມມິງຈິງ ນາຍົກລັດຖະມົນຕີແຫ່ງ ສສ ຫວຽດນາມ ໄດ້ຮ່ວມເປັນປະທານຊີ້ນຳກອງປະຊຸມຄັ້ງທີ 48 ປະຈຳປີ 2026 ຂອງຄະນະກຳມະການຮ່ວມມືທະວິພາຄີ ລະຫວ່າງລັດຖະບານແຫ່ງ ສປປ ລາວ ແລະ ລັດຖະບານແຫ່ງ ສສ ຫວຽດນາມ. ກອງປະຊຸມດັ່ງກ່າວ, ສອງຝ່າຍໄດ້ຮ່ວມກັນຕີລາຄາຜົນສຳເລັດຂອງການຈັດຕັ້ງປະຕິບັດຂໍ້ຕົກລົງຂອງການນຳຂັ້ນສູງ, ແຜນການຮ່ວມມືປະຈຳປີ 2025 ກໍຄືຍຸດທະສາດການຮ່ວມມືລະຫວ່າງສອງລັດຖະບານ ໄລຍະ 2021 ເຖິງ 2025, ພ້ອມກັນປຶກສາຫາລືວາງທິດທາງແຜນການຮ່ວມມືປະຈຳປີ 2026 ແລະ ຍຸດທະສາດການຮ່ວມມືໄລຍະ 2026 ເຖິງປີ 2030. ນາຍົກລັດຖະມົນຕີຂອງສອງປະເທດໄດ້ຕີລາຄາສູງຕໍ່ບັນດາຜົນສຳເລັດຂອງການຈັດຕັ້ງປະຕິບັດຂໍ້ຕົກລົງແຜນການຮ່ວມມືປະຈຳປີ 2025 ໃນນັ້ນ, ໜຶ່ງ, ດ້ານການເມືອງ, ການຕ່າງປະເທດ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ສືບຕໍ່ມີສະຖຽນລະພາບ, ສ້າງຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ ນັບມື້ນັບຫຼາຍຂຶ້ນ. ສອງ, ມູນຄ່າການຄ້າຂອງສອງປະເທດໝົດປີ 2026 ຄາດຄະເນບັນລຸໄດ້ 3 ຕື້ໂດລາສະຫະລັດ, ເພີ່ມຂຶ້ນ 1.5 ເທື່ອ ທຽບໃສ່ປີ 2024, ລື່ນຄາດໝາຍທີ່ສອງຝ່າຍໄດ້ກຳນົດໄວ້. ສາມ, ການລົງທຶນຂອງຫວຽດນາມເຂົ້າມາລາວ ບັນລຸໄດ້ໝາກຜົນຢ່າງຕັ້ງໜ້າ, ໂຄງການໃຫຍ່ຈຳນວນໜຶ່ງໃນຂົງເຂດພະລັງງານເປັນຕົ້ນ ໂຄງການໄຟຟ້າພະລັງງານລົມ ເຈືອງເຊິນ ສະຫວັນ 1 ໄດ້ຮັບການຊຸກຍູ້ຈັດຕັ້ງຜັນຂະຫຍາຍເປັນຢ່າງດີ, ເຮັດໃຫ້ມູນຄ່າຈົດທະບຽນການລົງທຶນຂອງວິສາຫະກິດຫວຽດນາມເຂົ້າມາລາວໃນປີ 2025 ບັນລຸໄດ້ 6.21 ຕື້ໂດລາສະຫະລັດ, ເປັນອັນດັບໜຶ່ງໃນຈຳນວນ 85 ປະເທດຂອງພາກພື້ນທີ່ຫວຽດນາມລົງທຶນອອກຕ່າງປະເທດ. ສີ່, ລັດຖະບານຫວຽດນາມສືບຕໍ່ໃຫ້ທຶນການສຶກສາ, ກໍ່ສ້າງພະນັກງານ ແລະ ນັກຮຽນ, ນັກສຶກສາລາວ ໄປຮຽນຢູ່ບັນດາສະຖາບັນການສຶກສາຂອງຫວຽດນາມ. ປັດຈຸບັນມີນັກສຶກສາລາວທີ່ພວມສຶກສາຮ່ຳຮຽນຢູ່ຫວຽດນາມ 10,000 ກວ່າຄົນ. ຜົນສຳເລັດຂອງກອງປະຊຸມໃນຄັ້ງນີ້ ເປັນການປະກອບສ່ວນຢ່າງສຳຄັນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ-ຫວຽດນາມ ໃຫ້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ໃນໂອກາດດຽວກັນນີ້, ສອງນາຍົກລັດຖະມົນຕີລາວ ແລະ ຫວຽດນາມ ຍັງໄດ້ເປັນສັກຂີພິຍານໃນການລົງນາມບົດບັນທຶກກອງປະຊຸມຄັ້ງທີ 48 ຂໍ້ຕົກລົງວ່າດ້ວຍແຜນການຮ່ວມມືປະຈຳປີ 2026, ສັນຍາວ່າດ້ວຍການຮ່ວມມືໄລຍະ 5 ປີ ແຕ່ປີ 2026 ເຖິງປີ 2030 ແລະ ເອກະສານຮ່ວມມືລະຫວ່າງສອງຝ່າຍອີກຈຳນວນໜຶ່ງ. ສອງ, ບົດຖະແຫຼງຂ່າວໂດຍທ່ານ ສະເຫຼີມໄຊ ກົມມະສິດ ຕໍ່ຜົນສຳເລັດກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວິພາຄີ ລະຫວ່າງລັດຖະບານລາວ ແລະ ລັດຖະບານຫວຽດນາມ ຄັ້ງວັນທີ 3 ທັນວາ 2025. ຮຽນສະຫາຍ ຫງວຽນ ວັນ ຖັງ ລັດຖະມົນຕີກະຊວງການເງິນ, ປະທານຄະນະກຳມະການຮ່ວມມືຫວຽດນາມ-ລາວທີ່ນັບຖື. ກ່ອນອື່ນ, ຂ້າພະເຈົ້າຂໍສະແດງຄວາມຂອບໃຈສອງສະຫາຍນາຍົກລັດຖະມົນຕີຫວຽດນາມ ແລະ ລາວ ທີ່ໄດ້ໃຫ້ກຽດຊີ້ນຳກອງປະຊຸມຄັ້ງທີ 48 ປະຈຳປີຂອງຄະນະກຳມະການຮ່ວມມືທະວິພາຄີ ລະຫວ່າງລັດຖະບານແຫ່ງ ສປປ ລາວ ແລະ ລັດຖະບານແຫ່ງ ສສ ຫວຽດນາມ. ກອງປະຊຸມໃນຄັ້ງນີ້, ສອງຝ່າຍໄດ້ຕີລາຄາສູງຕໍ່ໝາກຜົນຂອງການຈັດຕັ້ງປະຕິບັດຂໍ້ຕົກລົງຕ່າງໆ ແລະ ການຮ່ວມມືຂອງສອງຝ່າຍລາວ-ຫວຽດນາມ ຕະຫຼອດໄລຍະ 2021 ເຖິງ 2025 ຜ່ານມາ, ອັນໄດ້ນຳຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຫວຽດນາມອ້າຍນ້ອງ, ເຊິ່ງສາມາດສະຫຼຸບບາງດ້ານອັນພົ້ນເດັ່ນດັ່ງນີ້: ການພົວພັນຮ່ວມມືທາງດ້ານການເມືອງ, ການຕ່າງປະເທດ ສືບຕໍ່ມີຄວາມໜັກແໜ້ນ, ໝັ້ນທ່ຽງ, ມີຫຼາຍຮູບຫຼາຍແບບ, ໄດ້ເຊື່ອໝັ້ນເຊິ່ງກັນແລະກັນໃນລະດັບສູງ, ມີການໄປມາລະຫວ່າງການນຳຂັ້ນສູງ ແລະ ທຸກລະດັບເປັນປົກກະຕິ, ເປັນພື້ນຖານອັນໜັກແໜ້ນໃຫ້ແກ່ການພົວພັນພິເສດຂອງສອງຊາດໃນດ້ານອື່ນໆ ສະໜັບສະໜູນໃນຂອບເຂດປະຊາຄົມອາຊຽນ, ເວທີພົບປະຫຼາຍຝ່າຍໃນພາກພື້ນ ແລະ ສາກົນ. ການຮ່ວມມືທາງດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ສືບຕໍ່ໄດ້ຮັບການເສີມຂະຫຍາຍຢ່າງມີປະສິດທິຜົນ ແລະ ໃກ້ຊິດສະໜິດສະໜົມທັນການໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ການຮ່ວມມືທາງດ້ານເສດຖະກິດສອງຝ່າຍ ລ້ວນແຕ່ມີຄວາມພະຍາຍາມຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຂອງສອງກົມການເມືອງ ມີທ່ວງທ່າທີ່ດີຂຶ້ນເປັນກ້າວໆມາ ເປັນຕົ້ນແມ່ນ ໜຶ່ງ ທາງດ້ານການຄ້າ, ມູນຄ່າການຄ້າລາວ-ຫວຽດນາມ ມີທ່າອ່ຽງເພີ່ມຂຶ້ນໃນແຕ່ລະປີ, ຄາດຄະເນໝົດປີ 2025 ຈະສາມາດບັນລຸໄດ້ປະມານ 3 ຕື້ໂດລາສະຫະລັດ. ສອງ ທາງດ້ານງົບການລົງທຶນ, ມາຮອດປັດຈຸບັນ ວິສາຫະກິດຫວຽດນາມໄດ້ມາລົງທຶນຢູ່ລາວມີ 276 ໂຄງການ, ມູນຄ່າທຶນຈົດທະບຽນທັງໝົດ 6.21 ຕື້ໂດລາສະຫະລັດ, ເປັນອັນດັບໜຶ່ງໃນຈຳນວນ 85 ປະເທດຂອງພາກພື້ນທີ່ຫວຽດນາມລົງທຶນອອກຕ່າງປະເທດ, ເຊິ່ງໃນນັ້ນຫຼາຍໂຄງການລົງທຶນຂອງວິສາຫະກິດຫວຽດນາມຢູ່ລາວເຄື່ອນໄຫວມີປະສິດທິຜົນ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາເສດຖະກິດ, ສັງຄົມ, ສ້າງວຽກເຮັດງານທຳ ແລະ ເພີ່ມລາຍຮັບໃຫ້ແກ່ແຮງງານຫຼາຍພັນຄົນ, ສ້າງແຫຼ່ງລາຍຮັບໃຫ້ແກ່ງົບປະມານແຫ່ງລັດຂອງລາວ, ເປັນຕົ້ນແມ່ນຂົງເຂດໂທລະຄົມ, ທະນາຄານ, ປູກຝັງ ແລະ ປຸງແຕ່ງຢາງພາລາ, ຜະລິດປຸງແຕ່ງທັນຍາຫານ, ສະບຽງອາຫານ, ນົມ ໃນ 10 ເດືອນ 2025 ມູນຄ່າລົງທຶນຈົດທະບຽນການລົງທຶນຂອງວິສາຫະກິດຫວຽດນາມເຂົ້າມາລາວແມ່ນ 566.1 ລ້ານໂດລາສະຫະລັດ, ໄດ້ສຸມໃສ່ບັນດາໂຄງການທີ່ມີຄຸນນະພາບ, ພັດທະນາແບບຍືນຍົງ. ຂະແໜງການຫຼັກທີ່ລາວມີທ່າແຮງຄື ພະລັງງານສະອາດ, ຂຸດຄົ້ນແຮ່ທາດ ແລະກະສິກຳ. ນອກຈາກນັ້ນ, ສອງຝ່າຍຍັງໄດ້ພະຍາຍາມເປັນເຈົ້າການຮ່ວມກັນ ເພື່ອຊອກຫາກົນໄກທາງອອກເພື່ອຊ່ວຍເຊິ່ງກັນແລະກັນ ໃນການຊຸກຍູ້ການຮ່ວມມືລົງທຶນຂອງສອງປະເທດໃຫ້ມີຄວາມສະດວກຄ່ອງຕົວໃຫ້ຫຼາຍຂຶ້ນ. ອັນພົ້ນເດັ່ນແມ່ນການລົງທຶນໃນຂົງເຂດພະລັງງານລົມ ເປັນຕົ້ນ ພະລັງງານລົມຈຽງເຊິນ, ໂຄງການພະລັງງານລົມສະຫວັນ 1 ໄດ້ຮັບການຊຸກຍູ້ຈັດຕັ້ງປະຕິບັດໄດ້ເປັນຢ່າງດີ. ສາມ ການເຊື່ອມຈອດທາງດ້ານຄົມມະນາຄົມ, ສອງຝ່າຍໄດ້ເອົາໃຈໃສ່ປະສານສົມທົບ ແລະ ຊຸກຍູ້ກັບພາກສ່ວນທີ່ກ່ຽວຂ້ອງຂອງສອງຝ່າຍ, ຮ່ວມກັນພັດທະນາພື້ນຖານໂຄງລ່າງຕ່າງໆ ເພື່ອອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ ແລະ ຂົນສົ່ງສິນຄ້າລະຫວ່າງສອງປະເທດ, ກໍຄືລະຫວ່າງບັນດາປະເທດໃນພາກພື້ນເປັນຕົ້ນ ໂຄງການທ່າທຽບເຮືອຫວຸງອ່າງ 1 2 ແລະ 3, ໂຄງການເສັ້ນທາງລົດໄຟລາວ-ຫວຽດນາມ, ໂຄງການທາງດ່ວນວຽງຈັນ-ຮ່າໂນ້ຍ. ສີ່ ການຮ່ວມມືທາງດ້ານວັດທະນະທຳສັງຄົມ ກໍໄດ້ຮັບການຂະຫຍາຍຕົວເຂົ້າສູ່ລວງເລິກ ອັນໄດ້ສ້າງເງື່ອນໄຂໃຫ້ບັນດາຊາວໜຸ່ມ ເຊິ່ງເປັນອະນາຄົດຂອງປະເທດຊາດລາວ ແລະ ຫວຽດນາມ ໄດ້ຮຽນຮູ້ ແລະ ເຂົ້າໃຈເຖິງມູນເຊື້ອຄວາມສາມັກຄີພິເສດລະຫວ່າງຫວຽດນາມ-ລາວ ອ້າຍນ້ອງ. ສອງຝ່າຍຢືນຢັນຄືນຈະເອົາໃຈໃສ່ຍົກສູງຄຸນນະພາບຂອງການເລືອກເຟ້ນນັກສຶກສາລາວ ທີ່ຈະມາສຶກສາຕໍ່ຢູ່ທີ່ ສສ ຫວຽດນາມ ໃຫ້ໄດ້ຄຸນນະພາບໃໝ່. ໃນປີ 2026 ລັດຖະບານຫວຽດນາມໄດ້ສືບຕໍ່ຊ່ວຍທຶນກໍ່ສ້າງພະນັກງານ, ນັກຮຽນ, ນັກສຶກສາລາວໄປຮຽນຢູ່ ສສ ຫວຽດນາມ ແມ່ນ 1,300 ທຶນ. ຫ້າ ການຮ່ວມມືລະຫວ່າງບັນດາກະຊວງ, ຂະແໜງການ ແລະ ທ້ອງຖິ່ນ ນັບມື້ນັບໃກ້ຊິດ, ສະໜິດສະໜົມ ແລະ ມີປະສິດທິຜົນ. ຜົນສຳເລັດກອງປະຊຸມໃນຄັ້ງນີ້, ສອງນາຍົກລັດຖະມົນຕີລາວ ແລະ ຫວຽດນາມ ພວກເຮົາໄດ້ຮ່ວມກັນເປັນສັກຂີພິຍານໃນການລົງນາມ ແລະ ມອບຮັບເອກະສານຮ່ວມມືເຖິງສີ່ສະບັບ. ໜຶ່ງ ສັນຍາວ່າດ້ວຍແຜນການຮ່ວມມືລາວ-ຫວຽດນາມ ໄລຍະປີ 2026 ເຖິງປີ 2030. ສອງ ຂໍ້ຕົກລົງແຜນການຮ່ວມມືລາວ-ຫວຽດນາມປະຈຳປີ 2026. ສາມ ບົດບັນທຶກກອງປະຊຸມຄັ້ງທີ 48 ແລະ ສີ່ ແຜນການຮ່ວມມືລະຫວ່າງກະຊວງສຶກສາທິການ ກິລາລາວ ແລະ ກະຊວງສຶກສາບຳລຸງສ້າງຫວຽດນາມ. ສອງຝ່າຍເຊື່ອໝັ້ນວ່າ ຜົນສຳເລັດກອງປະຊຸມໃນຄັ້ງນີ້ ລວມທັງບັນດາເອກະສານທັງໝົດທີ່ໄດ້ລົງນາມໃນໂອກາດນີ້ ຈະປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ ແລະ ຫວຽດນາມ ທີ່ຢູ່ໃນລະດັບສູງຢູ່ແລ້ວນັ້ນ ໃຫ້ໄດ້ຮັບການຍົກສູງຂຶ້ນສູ່ລະດັບສູງໃໝ່. ຂ້າພະເຈົ້າຂໍຖືໂອກາດນີ້ ສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ເວລາໃດກໍມີຄວາມເຫັນອົກເຫັນໃຈ ແລະ ໃຫ້ການອຸ້ມຊູຊ່ວຍເຫຼືອໃນດ້ານຕ່າງໆແກ່ ສປປ ລາວ ຂອງພວກຂ້າພະເຈົ້າ, ບໍ່ວ່າໃນໄລຍະຕໍ່ສູ້ກູ້ຊາດ ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດດ້ວຍຫຼາຍຮູບແບບ. ພັກ ແລະ ລັດຖະບານ ສປປ ລາວ ເວລາໃດກໍໃຫ້ຄວາມສຳຄັນຕໍ່ການພົວພັນຮ່ວມມືສອງຝ່າຍ ລາວ-ຫວຽດນາມ. ຂ້າພະເຈົ້າພ້ອມດ້ວຍສະຫາຍ ຫງວຽນ ວັນ ຖັງ ຈະສືບຕໍ່ຊີ້ນຳ ແລະ ຊຸກຍູ້ຂະແໜງການກ່ຽວຂ້ອງໃຫ້ພ້ອມກັນເພີ່ມທະວີການເອົາໃຈໃສ່ປະຕິບັດບັນດາຂໍ້ຕົກລົງລະຫວ່າງສອງລັດຖະບານໃຫ້ເກີດດອກອອກຜົນ ແລະ ນຳຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ ແລະ ຫວຽດນາມ. ໃນໂອກາດນີ້, ຂ້າພະເຈົ້າຂໍອວຍພອນໃຫ້ສະຫາຍ ຫງວຽນ ວັນ ຖັງ ລັດຖະມົນຕີກະຊວງການເງິນ, ປະທານຄະນະກຳມະການຮ່ວມມືຫວຽດນາມ-ລາວ ແລະ ບັນດາສະຫາຍການນຳພັກລັດຫວຽດນາມ ກໍຄືບັນດາປະຊາຊົນຫວຽດນາມອ້າຍນ້ອງທຸກທົ່ວໜ້າ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ, ສືບຕໍ່ນຳພາຊີ້ນຳປະເທດຫວຽດນາມໃຫ້ຈະເລີນກ້າວໜ້າ ແລະ ກ້າວຂຶ້ນຕາມເປົ້າໝາຍທີ່ວາງໄວ້ທຸກປະການ. ຂໍຂອບໃຈ.